ມື່ອຍຫຼາຍ ຢາກກິນເຂົ້າຫຼາຍແລ້ວ ຕາບໍ່ເຫັນຮຸ່ງ ອັນວ່າຮ້ານອິນ ເຫັນແຕ່ຮອກໄກໆນະ. ບາດນີ້ສອງຄົນກໍໃຫ້ຢູ່ເຄິ່ງກາງນີ້ ຢ້ານຫຼົງທາງເດ້ ຢ້ານຫຼົງທາງໄປໄກ ຢ້ານໄດ້ຊອກກັນອີກນະ. ກໍໃຫ້ພານອິນນີ້ຢູ່ເຄິ່ງກາງ ພານຊອນນີ້ນຳໜ້າ ພານດຳນີ້ອັດທ້າຍ ຊິໄປໃສກໍເຈທາງໄປ ເຈທາງໄປ. ພານອິນກໍຍ່າງໄປຕາມນັ້ນ ຍ່າງໄປ ຍ່າງໄປ ຄວາມເມື່ອຍ ເສື້ອອັນນຸ່ງນີ້ກໍຈົນຮູ້ສຶກວ່າໜັກ ອັນລາວວ່ານະ ຮູ້ສຶກວ່າໜັກປະມານ 4-5 ໂລພຸ້ນແຫຼະ ອັນເສື້ອອັນສົ້ງອັນນຸ່ງນີ້ນະ. ມັນອ່ອນແຮງຫຼາຍແລ້ວເດ້ ບໍ່ໄດ້ກິນເຂົ້າເດ້ ກິນແຕ່ນ້ຳ ກໍຍ່າງໄປ ຄ້າຍແລງປະມານ 3 ໂມງ 4 ໂມງນະ ປະມານຄ້າຍແລງປະມານ 3 ໂມງແຫຼະ ກໍຂຶ້ນກັບໄປຮອດບ່ອນນອນ. ຫຼັງຈາກໄປຮອດບ່ອນນອນກໍລົ້ມລົງນອນເລີຍ ນອນແລ້ວກໍຄວ້າເຂົ້າມາກິນ ກິນ ກິນ ປະມານບໍ່ມີແຮງອີ່ນັ່ງກິນເລີຍນະ ຄວາມເມື່ອຍ ກິນປະມານຊົ່ວໂມງປາຍ ເກືອບ 2 ຊົ່ວໂມງຫັ້ນແຫຼະ ອັນນອນຢູ່ຫັ້ນນະ. ພໍມີແຮງດີ້ນໄດ້ ແລ້ວກໍແກ້ເຄື່ອງອອກ ແຕ່ງຫາເຂົ້າມາກິນ ກິນເຂົ້າ ຫຼັງຈາກກິນເຂົ້າກິນນ້ຳແລ້ວ ພໍມີເຫື່ອມີແຮງ ພໍຍັງດີ້ນໄດ້ ແລ້ວກໍເກັບເຄື່ອງເກັບຂອງ ປັ້ນສີດໄປນຳກັນ ແລ້ວກໍເມືອບ້ານໃນມື້ນັ້ນເລີຍ. ຄືວ່າເກັບເຄື່ອງແລ້ວກໍໜີມື້ນັ້ນເລີຍນະ ເມືອມື້ນັ້ນເລີຍ ເມືອບ້ານໃນມື້ນັ້ນເລີຍ. ຄັນຖ້າພວກເພິ່ນລົງ ເວລາລົງຫ້ວຍແລ້ວເລາະລ່ອງນີ້ ຫໍເນາະ ຫໍບ່ອນນອນ ເພາະວ່າພວກເພິ່ນເຂົ້າໃຈຜິດນະ ຄິດວ່າບ່ອນນອນຢູ່ທາງເໜືອພຸ້ນ. ຄັນຖ້າການເລາະລ່ອງໃກ້ຫໍບ່ອນນອນ ກໍຊິບໍ່ຫຼົງປ່າແບບນັ້ນດອກເນາະ. ເອົ້າ ນີ້ກໍແມ່ນເລື່ອງລາວທັງໝົດທີ່ຫຼາຍໄດ້ນຳມາເລົ່າໃຫ້ທຸກຄົນໄດ້ຟັງເນາະ. ຖ້າຫຼາຍເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພເນາະ ທຸກຄົນ.